ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ທ່ານຜູ້ຊົມ ເຮົາພົບກັນໃນອາທິດນີ້ ມີຫຼາຍເລື່ອງທີ່ຈະມາເລົ່າຕໍ່ທ່ານຜູ້ຊົມ. ເປັນຕົ້ນນັ້ນກໍແມ່ນເລື່ອງກ່ຽວກັບທາງພາກລັດໄດ້ມີການອອກແຈ້ງການໃນການຫ້າມໂຄສະນາສຳລັບເຄື່ອງດື່ມທີ່ມີທາດເຫຼົ້າທຸກປະເພດ. ພ້ອມດຽວກັນນັ້ນກໍໄດ້ມີການເຜີຍແຜ່ດຳລັດວ່າດ້ວຍການປັບໃໝຜູ້ທີ່ລະເມີດກົດໝາຍຢາສູບ. ສ່ວນເລື່ອງທີສາມໃນອາທິດນີ້ ມີເລື່ອງກ່ຽວກັບບັນດາຜູ້ປະກອບການໄດ້ມີການສະເໜີໃຫ້ທະນາຄານທຸລະກິດປ່ອຍກູ້ໃຫ້ງ່າຍຂຶ້ນ. ທັງນີ້ກໍເພື່ອເປັນການເປີດໂອກາດໃຫ້ກັບບັນດາຜູ້ປະກອບການ, ໂດຍສະເພາະກໍແມ່ນພາກທຸລະກິດຂະໜາດນ້ອຍ ແລະ ຂະໜາດກາງ ໄດ້ມີໂອກາດໃນການເຂົ້າເຖິງແຫຼ່ງທຶນນັບມື້ນັບຫຼາຍຂຶ້ນ. ແລະ ນອກຈາກນັ້ນ ທ່ານຜູ້ຊົມ, ທາງລັດວິສາຫະກິດນ້ຳປະປາໄດ້ມີການເລັ່ງສຳລັບການພວມເລັ່ງແກ້ໄຂບັນຫານ້ຳປະປາທີ່ບໍ່ພຽງພໍຕໍ່ການຊົມໃຊ້ຢູ່ໃນປັດຈຸບັນນີ້. ໃນຂະນະດຽວກັນ ທ່ານຜູ້ຊົມ, ເລື່ອງສຸດທ້າຍໃນອາທິດນີ້ຍັງມີເລື່ອງກ່ຽວກັບທາງຜະລິດຕະພັນລາວ ຈຳນວນເກືອບ 1000 ລາຍການ ໃກ້ຈະສາມາດຊື້ຂາຍຜ່ານລະບົບເອເລັກໂທນິກໄດ້ແລ້ວ. ນີ້ກໍຄືຫົວຂໍ້ຕ່າງໆທີ່ເຮົາຈະນຳມາເລົ່າຕໍ່ທ່ານຜູ້ຊົມໃນອາທິດນີ້. ທຳອິດນີ້ເຮົາມາເບິ່ງກັນທີ່ເລື່ອງຂອງທາງພາກລັດໄດ້ມີການອອກແຈ້ງການກ່ຽວກັບການຫ້າມໂຄສະນາເຄື່ອງດື່ມທີ່ມີທາດເຫຼົ້າທຸກປະເພດ. ໂດຍລັດຖະບານກໍຄືກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ມີການອອກແຈ້ງການສະບັບເລກທີ 196/ຖວທ ລົງວັນທີ 24 ເມສາ 2019 ນີ້ ວ່າດ້ວຍການຍຸຕິການຜະລິດສື່ໂຄສະນາ ແລະ ການໂຄສະນາເຄື່ອງດື່ມທີ່ມີທາດເຫຼົ້າທຸກປະເພດ, ໂດຍສະເພາະກໍແມ່ນໄດ້ເນັ້ນໃສ່ບັນດາບໍລິສັດລັດວິສາຫະກິດ, ບໍລິສັດເອກະຊົນ, ຜູ້ປະກອບການຜະລິດ, ນຳເຂົ້າ, ສົ່ງອອກ, ຈຳໜ່າຍ ແລະ ໂຄສະນາເຄື່ອງດື່ມທີ່ມີທາດເຫຼົ້າທຸກປະເພດ. ທັງນີ້ເພື່ອຄວາມເປັນເອກະພາບ ແລະ ສະເໝີພາບກັນໃນການປະຕິບັດກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າ ແລະ ລະບຽບການຕ່າງໆທີ່ວາງອອກ. ທາງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ມີການອອກແຈ້ງການສະບັບດັ່ງກ່າວນີ້ມາ ໂດຍເນັ້ນເລີຍວ່າໃຫ້ບັນດາບໍລິສັດລັດວິສາຫະກິດ, ບໍລິສັດເອກະຊົນ, ຜູ້ປະກອບການຜະລິດ, ນຳເຂົ້າ, ສົ່ງອອກ, ຈຳໜ່າຍ ແລະ ຜູ້ປະກອບການໂຄສະນາ, ອອກແບບ, ຕິດຕັ້ງປ້າຍ ໃຫ້ຍຸຕິການໂຄສະນາເຄື່ອງດື່ມທີ່ມີທາດເຫຼົ້າທຸກປະເພດ ເປັນຕົ້ນກໍແມ່ນຜະລິດ, ຕິດຕັ້ງປ້າຍໂຄສະນາຢູ່ຕາມທາງ ແລະ ສະຖານທີ່ຕ່າງໆ, ການໂຄສະນາທາງສື່ມວນຊົນທຸກປະເພດ ແລະ ກິດຈະກຳສົ່ງເສີມການຂາຍ ເຊັ່ນວ່າ ສາວເຊຍເບຍ ແລະ ອື່ນໆ ທັງທີ່ເປັນການຊັກຊວນວ່າໃຫ້ມີການດື່ມ. ດັ່ງນັ້ນ ໃນຂະນະດຽວກັນນັ້ນ ທາງຂະແໜງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວທົ່ວປະເທດ ຈະຕ້ອງໄດ້ເປັນເຈົ້າການໃນການຕິດຕາມ, ກວດກາ ແລະ ຈັດຕັ້ງປະຕິບັດແກ້ໄຂບັນຫາປ້າຍໂຄສະນາ ແລະ ການໂຄສະນາເຄື່ອງດື່ມທີ່ມີທາດເຫຼົ້າຢູ່ໃນສື່ທຸກປະເພດ ໃຫ້ມີຄວາມເປັນເອກະພາບກັນ. ແລະ ຫຼັງຈາກທີ່ມີແຈ້ງການດັ່ງກ່າວນີ້ມາ ຫຼາຍຄົນກໍໄດ້ຍ້ອງຍໍຊົມເຊີຍວ່າ ຖ້າຫາກວ່າມີແຈ້ງການອອກມາແບບນີ້ແລ້ວເນາະ ພາກສ່ວນທີ່ກ່ຽວຂ້ອງ ໂດຍສະເພາະກໍແມ່ນທຸກຄົນໃນສັງຄົມ ຈະຕ້ອງມາຊ່ວຍກັນແລ້ວວ່າ ໃນການຫຼຸດຜ່ອນການໂຄສະນາເຄື່ອງດື່ມທີ່ມີທາດເຫຼົ້າທຸກປະເພດເລີຍ. ສິ່ງທີ່ສຳຄັນກໍຄື ການດື່ມນັ້ນບໍ່ໝາຍຄວາມວ່າເພິ່ນບໍ່ໃຫ້ດື່ມ, ດື່ມໄດ້ ແຕ່ວ່າຕ້ອງດື່ມຢ່າງມີສະຕິ. ອັນນີ້ແນ່ນອນ ຖ້າຫາກວ່າດື່ມຢ່າງມີສະຕິ ກໍເພື່ອເປັນການຮັກສາສຸຂະພາບ ແລະ ກໍເປັນການປ້ອງກັນການເກີດອຸບັດຕິເຫດ ເພາະວ່າການດື່ມສິ່ງມຶນເມົາແລ້ວຂັບຂີ່ນີ້ ກໍເປັນອີກໜຶ່ງສາເຫດທີ່ກໍ່ໃຫ້ເກີດອຸບັດຕິເຫດຕາມທ້ອງຖະໜົນໃນໄລຍະທີ່ຜ່ານມາ. ນອກຈາກແຈ້ງການຂອງການຫ້າມໂຄສະນາທາງສື່ທຸກປະເພດກ່ຽວກັບເຄື່ອງດື່ມທີ່ມີທາດເຫຼົ້າແລ້ວ, ໃນໄລຍະທີ່ຜ່ານມາເພິ່ນກໍຍັງໄດ້ຈັດໃຫ້ມີການຈັດກອງປະຊຸມເຜີຍແຜ່ກ່ຽວກັບດຳລັດວ່າດ້ວຍການປັບໃໝຜູ້ທີ່ລະເມີດກົດໝາຍຢາສູບ. ເຊິ່ງການຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍການປັບໃໝ ແລະ ນຳໃຊ້ມາດຕະການຕ່າງໆຕໍ່ກັບຜູ້ທີ່ລະເມີດກົດໝາຍ ແລະ ລະບຽບການກ່ຽວກັບການຄວບຄຸມຢາສູບ ໃຫ້ຫົກແຂວງພາກເໜືອເນາະ ທີ່ເປັນຕົ້ນນັ້ນກໍແມ່ນທາງແຂວງສະຫວັນນະເຂດ, ແຂວງຄຳມ່ວນ, ແຂວງສາລະວັນ, ແຂວງຈຳປາສັກ, ແຂວງເຊກອງ, ແຂວງອັດຕະປື ແລະ ແຂວງເຈົ້າພາບ, ໂດຍການເປັນປະທານຂອງທາງທ່ານ ດຣ. ພອນປະເສີດ ອານຸພົນ ຮອງຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ. ວຽກງານການຄວບຄຸມຢາສູບນີ້ແມ່ນວຽກງານໜຶ່ງທີ່ກະຊວງສາທາລະນະສຸກໄດ້ມີການເອົາໃຈໃສ່ໃນການຫາວິທີຫຼຸດຜ່ອນອັດຕາຄວາມສ່ຽງຂອງປະຊາກອນທີ່ມີອັດຕາການເຈັບເປັນ ແລະ ການຕາຍສູງຍ້ອນພະຍາດທີ່ກ່ຽວຂ້ອງກັບການສູບຢາ. ໃນແຕ່ລະປີທົ່ວໂລກມີຄົນຕາຍປະມານ 60 ລ້ານກວ່າຄົນ ຍ້ອນພະຍາດທີ່ ຕິດພັນກັບຢາສູບ. ດັ່ງນັ້ນ ຕໍ່ກັບຄວາມເປັນຫ່ວງເປັນໃຍ ກໍຄືຕໍ່ກັບວຽກງານໃນການເອົາໃຈໃສ່ກັບວຽກງານຂອງທາງສາທາລະນະສຸກນີ້ ດັ່ງນັ້ນ ທາງໜ່ວຍງານທີ່ກ່ຽວຂ້ອງ ໂດຍສະເພາະນັ້ນກໍແມ່ນທາງກະຊວງສາທາລະນະສຸກ ເພິ່ນກໍໄດ້ມີການຈັດກອງປະຊຸມເຜີຍແຜ່ດຳລັດດັ່ງກ່າວນີ້ຂຶ້ນ, ເຊິ່ງປະກອບມີຫ້າໝວດ 22 ມາດຕາ, ມີເນື້ອໃນກຳນົດອັດຕາປັບໃໝ ແລະ ນຳໃຊ້ມາດຕະການອື່ນໆ ຕໍ່ຜູ້ທີ່ລະເມີດກົດໝາຍ ແລະ ລະບຽບການກ່ຽວກັບການຄວບຄຸມຢາສູບ ເພື່ອເປັນບ່ອນອີງໃຫ້ແກ່ທາງເຈົ້າໜ້າທີ່ໃນການຈັດຕັ້ງປະຕິບັດປັບໃໝຕໍ່ຜູ້ທີ່ລະເມີດຢ່າງຖືກຕ້ອງ, ເປັນເອກະພາບກັນໃນທົ່ວປະເທດ. ທັງນີ້ກໍເພື່ອເປັນການແນໃສ່ເຮັດໃຫ້ການດຳເນີນທຸລະກິດຜະລິດຢາສູບຖືກຕ້ອງຕາມກົດໝາຍ ແລະ ລະບຽບການ, ໃຫ້ພົນລະເມືອງມີສຸຂະພາບທີ່ເຂັ້ມແຂງ ແລະ ຫຼຸດຜ່ອນການຊົມໃຊ້ຢາສູບ ແລະ ປະກອບສ່ວນເຂົ້າໃນການປົກປັກຮັກສາ, ສ້າງສາພັດທະນາປະເທດຊາດ. ໃນໝວດທີ 2 ມາດຕາທີ 5 ວ່າດ້ວຍການລະເມີດ ແມ່ນໄດ້ລະບຸໄວ້ວ່າ ພຶດຕິກຳທີ່ເປັນການລະເມີດກົດໝາຍ ແລະ ລະບຽບການກ່ຽວກັບການຄວບຄຸມຢາສູບ ປະກອບດ້ວຍ ການບໍ່ພິມສະຫຼາກ ແລະ ຄຳເຕືອນສຸຂະພາບໃສ່ວັດຖຸຫຸ້ມຫໍ່, ການໂຄສະນາຜະລິດຕະພັນຢາສູບ, ການບໍ່ຕິດປ້າຍໃນສະຖານທີ່ທີ່ຫ້າມສູບຢາ, ການສູບຢາໃນສະຖານທີ່ຫ້າມສູບ, ການຂາຍ ຫຼື ການຈຳໜ່າຍຜະລິດຕະພັນຢາສູບໃນສະຖານທີ່ທີ່ເກືອດຫ້າມ, ການຂາຍຢາສູບໃຫ້ກັບເດັກນ້ອຍ, ໃຫ້ເດັກຊື້ຂາຍຜະລິດຕະພັນຢາສູບດ້ວຍເຄື່ອງຈັກອັດຕະໂນມັດ ແລະ ການຜະລິດ, ການນຳເຂົ້າ, ຈຳໜ່າຍ ຫຼືວ່າຂາຍຢາຊອງທີ່ບັນຈຸຕ່ຳກວ່າ 20 ກອກ, ຢາຊອງ ຫຼື ຢາກະປ໋ອງເປັນກອກ ແລະ ຜະລິດຕະພັນຢາສູບນອກລະບົບທຸກຮູບແບບ. ທັງໝົດນີ້ແມ່ນຈະຖືກປັບໃໝຕາມແຕ່ລະກໍລະນີ ຈາກການສຶກສາອົບຮົມ, ກ່າວເຕືອນ ໄປຈົນເຖິງການປັບໃໝເປັນເງິນ ແລະ ຖອນໃບອະນຸຍາດໃນການດຳເນີນທຸລະກິດ, ລວມທັງຍຶດ ແລະ ທຳລາຍຜະລິດຕະພັນຢາສູບດັ່ງກ່າວນີ້ຖິ້ມ. ທ່ານຜູ້ຊົມ, ເມື່ອເວົ້າເຖິງການສູບຢາແລ້ວ ກໍບໍ່ໝາຍຄວາມວ່າການສູບຢານີ້ຈະຜິດກົດໝາຍ, ແຕ່ວ່າຖ້າຫາກວ່າມີການຂາຍຢາສູບໃຫ້ກັບເດັກນ້ອຍ ຫຼືວ່າມີການ ເຮົາເປັນການໂຄສະນາໃຫ້ມີການຊວນເຊື່ອໃຫ້ມີການສູບຢາ, ອັນນີ້ກໍຖືວ່າຜິດຕໍ່ກົດໝາຍເນາະ. ເອົາ ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະທີ 2 ຂອງລາຍການ, ຍັງມີເລື່ອງກ່ຽວກັບບັນດາຜູ້ປະກອບການໄດ້ມີການສະເໜີໃຫ້ທາງທຸລະກິດ, ທະນາຄານທຸລະກິດໃຫ້ປ່ອຍກູ້ຫຼາຍຂຶ້ນກວ່າເກົ່າ. ຈັກໜ່ອຍກັບມາຕິດຕາມຊົມລາຍລະອຽດ. ເຮົາທຸກຄົນລ້ວນແຕ່ມີເວລາ 24 ຊົ່ວໂມງເທົ່າກັນ. ຂຶ້ນກັບວ່າເຮົາຈະເລືອກໃຊ້ 24 ຊົ່ວໂມງຂອງເຮົາເພື່ອເຮັດຫຍັງແດ່. ເລືອກເຮັດໃນສິ່ງທີ່ສຳຄັນທີ່ສຸດໃນຊີວິດ. ເລືອກເຮັດຕາມຄວາມຝັນ ແລະ ເລືອກສິ່ງທີ່ດີທີ່ສຸດໃຫ້ກັບຕົນເອງ. ບໍ່ວ່າທ່ານຈະໃຊ້ເວລາເພື່ອເລືອກເຮັດສິ່ງໃດ, ເລືອກ UnionPay ເພື່ອນທີ່ພ້ອມຈະຄຽງຂ້າງທ່ານໄປຕະຫຼອດ. ທະນາຄານຮ່ວມພັດທະນາ, ເຕີບໃຫຍ່ໄປພ້ອມກັນ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ຊົມເຂົ້າສູ່ໄລຍະທີ 2 ຂອງລາຍການ. ໄລຍະທີ 2 ຂອງລາຍການນີ້ໄດ້ຫຍິບຍົກເອົາເລື່ອງກ່ຽວກັບບັນດາຜູ້ປະກອບການ, ໂດຍສະເພາະກໍແມ່ນທາງແຂວງໄຊຍະບູລີ ໄດ້ມີການສະເໜີໃຫ້ທາງທະນາຄານທຸລະກິດ ຂອງລັດນີ້ປ່ອຍເງິນກູ້ໃຫ້ງ່າຍຂຶ້ນ. ທັງນີ້ກໍເພື່ອເປັນການເປີດໂອກາດໃຫ້ກັບບັນດາຜູ້ປະກອບການ, ໂດຍສະເພາະກໍແມ່ນພາກທຸລະກິດຂະໜາດນ້ອຍ ແລະ ຂະໜາດກາງ SME ໄດ້ມີໂອກາດໃນການເຂົ້າເຖິງແຫຼ່ງທຶນນັບມື້ນັບຫຼາຍຂຶ້ນ. ໂດຍຜູ້ປະກອບການຜະລິດ ແລະ ຫົວໜ່ວຍທຸລະກິດສ່ວນຫຼາຍແມ່ນຢູ່ແຂວງໄຊຍະບູລີ ໄດ້ມີການສະເໜີໃຫ້ກັບທາງທະນາຄານທຸລະກິດຂອງລັດປັບປຸງລະບຽບຫຼັກການຂອງການປ່ອຍເງິນກູ້ໃຫ້ງ່າຍຂຶ້ນ, ພາຍຫຼັງທີ່ເຫັນວ່າໃນໄລຍະທີ່ຜ່ານມາ ການເຂົ້າເຖິງແຫຼ່ງທຶນຈາກທະນາຄານຂອງລັດແມ່ນມີຄວາມຫຍຸ້ງຍາກ, ໂດຍສະເພາະກໍແມ່ນທຸລະກິດຂະໜາດນ້ອຍ ແລະ ຂະໜາດກາງ. ດັ່ງນັ້ນຈຶ່ງໄດ້ມີການສະເໜີຜ່ານກອງປະຊຸມລະຫວ່າງທະນາຄານທຸລະກິດລັດກັບຜູ້ປະກອບການທຸລະກິດຄັ້ງທີ 1 ເຊິ່ງເພິ່ນຈັດຂຶ້ນຢູ່ທີ່ແຂວງໄຊຍະບູລີ. ໂດຍການຈັດຂຶ້ນໃນກອງປະຊຸມຄັ້ງນີ້ເນາະ ເພິ່ນກໍໄດ້ໃຫ້ຮູ້ວ່າປັດຈຸບັນນີ້ແຂວງໄຊຍະບູລີແມ່ນມີທະນາຄານທຸລະກິດທັງໝົດນີ້ສາມສາຂາ, ມີ 21 ໜ່ວຍບໍລິການ, ໃນນັ້ນສາຂາທະນາຄານການຄ້າຕ່າງປະເທດມະຫາຊົນມີສີ່ໜ່ວຍບໍລິການ, ສາຂາທະນາຄານພັດທະນາລາວມີຫ້າໜ່ວຍບໍລິການ, ສາຂາທະນາຄານສົ່ງເສີມກະສິກຳມີແປດໜ່ວຍບໍລິການ ແລະ ໜ່ວຍບໍລິການທະນາຄານນະໂຍບາຍມີເຖິງສີ່ແຫ່ງ. ເຊິ່ງປີທີ່ຜ່ານມາທະນາຄານເຫຼົ່ານີ້ແມ່ນສາມາດລະດົມເງິນຝາກໄດ້ 1,200 ກວ່າຕື້, ໃນນີ້ທະນາຄານການຄ້າຕ່າງປະເທດລາວມະຫາຊົນກວມເອົາ 52%, ທະນາຄານພັດທະນາລາວກວມເອົາ 25%, ທະນາຄານສົ່ງເສີມກະສິກຳກວມເອົາ 23%, ໂດຍສ່ວນໃຫຍ່ແມ່ນເງິນຝາກປະຈຳຫຼາຍກວ່າ 554 ຕື້ກີບ ເທົ່າກັບ 46%, ເງິນຝາກປະຢັດ 486 ກວ່າຕື້ກີບ ກວມເອົາ 39%, ເງິນຝາກກະແສລາຍວັນ 159 ກວ່າຕື້ກີບ ກວມເອົາ 13%, ເງິນຝາກຂອງສະຖາບັນການເງິນອື່ນໆອີກຈຳນວນ 14 ຕື້ກີບ ກວມເອົາ 1% ແລະ ເງິນຝາກຄ້ຳປະກັນ 4 ຕື້ກວ່າກີບ ເທົ່າກັບ 0.3%. ຂະນະດຽວກັນ, ການປ່ອຍສິນເຊື່ອໃຫ້ກັບບັນດາຫົວໜ່ວຍທຸລະກິດຕ່າງໆນັ້ນ ແມ່ນປະຕິບັດໄດ້ພຽງແຕ່ 595 ຕື້ກີບ ກວມເອົາ 49% ຂອງເງິນຝາກ, ໂດຍສ່ວນໃຫຍ່ກໍແມ່ນຂະແໜງກະສິກຳປ່າໄມ້ກວມເອົາ 367 ຕື້ກີບ, ຂະແໜງກໍ່ສ້າງ 13 ຕື້ກີບ ແລະ ຂະແໜງບໍລິການ 49 ຕື້ກີບ ແລະ ສ່ວນທີ່ເຫຼືອກໍແມ່ນຂະແໜງ ໄດ້ມີການສະໜອງໃຫ້ແກ່ຂະແໜງອື່ນໆອີກ. ຕໍ່ກັບບັນຫາດັ່ງກ່າວນີ້, ຜູ້ປະກອບການສ່ວນຫຼາຍຈຶ່ງໄດ້ມີການສະເໜີໃຫ້ກັບທະນາຄານໄດ້ມີການປັບປຸງລະບຽບການສິນເຊື່ອໃຫ້ງ່າຍຂຶ້ນ ເພື່ອໃຫ້ທຸລະກິດຂະໜາດນ້ອຍ ແລະ ກາງໄດ້ມີການເຂົ້າເຖິງແຫຼ່ງທຶນ ເພື່ອມາດຳເນີນການຜະລິດ ແລະ ພັດທະນາທຸລະກິດໃຫ້ນັບມື້ນັບເຂັ້ມແຂງຂຶ້ນກວ່າເກົ່າ. ອັນນີ້ກໍຄືຈາກຈິດໃຈຂອງບັນດາຜູ້ປະກອບການ ເພື່ອທີ່ຈະໄດ້ມີໂອກາດໃນການເຂົ້າເຖິງແຫຼ່ງທຶນນັບມື້ນັບຫຼາຍຂຶ້ນເນາະ. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະທີສາມຂອງລາຍການ. ບັດເຄຣດິດວີຊາ ຈຳປາຊຸບເປີໂກ້ ບັດທີ່ສາມາດໃຊ້ແທນເງິນສົດໄດ້ທົ່ວໂລກ. ເພີດເພີນໄປກັບການຊື້ສິນຄ້າອອນລາຍຜ່ານເວັບໄຊ. ສະດວກສະບາຍໃນການຊຳລະຄ່າອາຫານໂດຍບໍ່ຈຳເປັນຕ້ອງພົກພາເງິນສົດ. ຊັອບປິງ ແລະ ທ່ອງທ່ຽວໄດ້ທົ່ວໂລກ, ພ້ອມທັງໃຊ້ບໍລິການຫ້ອງຮັບຮອງພິເສດທີ່ສະໜາມບິນ ແລະ ຮັບສິດທິພິເສດຕ່າງໆຕາມເງື່ອນໄຂ ເມື່ອທ່ານເດີນທາງກັບການບິນລາວ. ບັດເຄຣດິດວີຊາ JDB ຈຳປາຊຸບເປີໂກລ ສິດທິພິເສດເໜືອລະດັບ. ທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄິງເລີຍນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ຊົມເຂົ້າສູ່ໄລຍະທີສາມຂອງລາຍການ. ໄລຍະທີສາມຂອງລາຍການນີ້ ເຮົາໄດ້ຫຍິບຍົກເອົາເລື່ອງຂອງນ້ຳປະປາ ເອົາຂໍ້ມູນມາເລົ່າຕໍ່ທ່ານຜູ້ຊົມ. ຫຼັງຈາກທີ່ສອງສາມເດືອນມານີ້ ທ່ານຜູ້ຊົມ ອາກາດຮ້ອນອົບເອົ້າ, ແນ່ນອນລະ ການຊົມໃຊ້ນ້ຳກໍເຫັນວ່າມີປະລິມານທີ່ເພີ່ມຂຶ້ນ. ໃນຂະນະດຽວກັນ ການສະໜອງນ້ຳຂອງທາງລັດວິສາຫະກິດນ້ຳປະປາ ເຫັນວ່າຍັງບໍ່ທັນພຽງພໍກັບຄວາມຕ້ອງການ. ໂດຍທາງລ່າສຸດນີ້ ທາງລັດວິສາຫະກິດນ້ຳປະປາເພິ່ນກໍໄດ້ມີການອອກໃຫ້ຂໍ້ມູນມາເນາະ, ໂດຍສະເພາະກໍແມ່ນເພິ່ນບອກວ່າ ພວມເລັ່ງແກ້ໄຂບັນຫານ້ຳທີ່ບໍ່ພຽງພໍຕໍ່ການຊົມໃຊ້ຢູ່ໃນປັດຈຸບັນນີ້ ສຳລັບເລື່ອງຂອງນ້ຳປະປາ. ພາຍຫຼັງທີ່ໄດ້ມີປະຊາຊົນເຂດບ້ານດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ມີການສ່ອງແສງມາຫາທາງໜ່ວຍງານທີ່ກ່ຽວຂ້ອງ, ໂດຍສະເພາະກໍແມ່ນໄດ້ເກີດມີບັນຫານ້ຳປະປາຂຸ້ນ ອັນເຮັດໃຫ້ການສະໜອງນ້ຳໃຊ້ນັ້ນບໍ່ພຽງພໍ ແລະ ຂາດນ້ຳໃຊ້ຢູ່ໃນຄອບຄົວ. ຕໍ່ກັບບັນຫາດັ່ງກ່າວນີ້ ທາງທ່ານ ຄຳເຜີຍ ວົງສາຄຳຜຸຍ ຜູ້ອຳນວຍການຈາກທາງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເພິ່ນກໍໄດ້ໃຫ້ຮູ້ວ່າ ເນື່ອງຈາກມີຝົນຕົກ ແລະ ມີລົມແຮງ ອັນເປັນສາເຫດເຮັດໃຫ້ໄຟຟ້າຕົກ. ສະນັ້ນ ໂຮງງານຜະລິດນ້ຳປະປາດົງໝາກຄາຍ ຈຶ່ງບໍ່ສາມາດດຳເນີນການຜະລິດນ້ຳໄດ້ຢ່າງເຕັມເມັດເຕັມໜ່ວຍ ແລະ ໄດ້ສົ່ງຜົນເຮັດໃຫ້ການບໍລິການສະໜອງນ້ຳໃຫ້ກັບພໍ່ແມ່ປະຊາຊົນນັ້ນບໍ່ພຽງພໍກັບຄວາມຮຽກຮ້ອງຕ້ອງການ ແລະ ເມື່ອລະບົບກະແສໄຟຟ້າເຂົ້າໂຮງງານໄດ້ມາດຕະຖານແລ້ວ ຈຶ່ງຈະສາມາດຜະລິດນ້ຳ ແລະ ສະໜອງນ້ຳປະປາໄດ້ຢ່າງເປັນປົກກະຕິ, ຈຶ່ງແຈ້ງມາເຖິງພໍ່ແມ່ປະຊາຊົນທີ່ຢູ່ອາໄສຢູ່ໃນເຂດເມືອງໄຊທານີ, ເມືອງໄຊເສດຖາ ແລະ ເມືອງຈັນທະບູລີ ໃຫ້ກະກຽມໂຕ່ງນ້ຳໄວ້ໃນອ່າງເກັບນ້ຳ, ເພາະວ່າປັດຈຸບັນນີ້ທາງໜ່ວຍງານແມ່ນພວມເລັ່ງໃສ່ການສ້ອມແປງແກ້ໄຂບັນຫາດັ່ງກ່າວນີ້ໂດຍໄວ, ເຊິ່ງຄາດວ່າຈະຢູ່ໃນລະດັບ 2 ຫາ 3 ວັນນີ້ກໍຈະສາມາດສະໜອງນ້ຳໄດ້ຢ່າງເປັນປົກກະຕິ. ດັ່ງນັ້ນຈຶ່ງໄດ້ແຈ້ງໃຫ້ກັບຜູ້ທີ່ຊົມໃຊ້ນ້ຳກະກຽມອ່າງເກັບນ້ຳ ແລະ ໂຕ່ງນ້ຳໄວ້ເພື່ອຊົມໃຊ້ຢູ່ໃນຄອບຄົວທີ່ຈຳເປັນ ແລະ ໃນກໍລະນີທີ່ມີຄວາມຕ້ອງການໃນການຊົມໃຊ້ນ້ຳບໍລິການນ້ຳສຸກເສີນ, ທາງລົດນ້ຳກໍສາມາດນຳສົ່ງລົດນ້ຳໄດ້ຕະຫຼອດ 24 ຊົ່ວໂມງ ຫຼືວ່າຈະໂທມາແຈ້ງທີ່ໝາຍເລກໂທລະສັບສາຍດ່ວນກໍຄື 1169. ຕໍ່ກັບສາເຫດຂອງນ້ຳປະປາຂຸ້ນນີ້ເນາະ, ທາງອຳນວຍການຂອງທາງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເພິ່ນກໍໄດ້ຮູ້ເຖິງສາເຫດແລ້ວວ່າ ສາເຫດທີ່ນ້ຳຂຸ້ນອັນເນື່ອງມາຈາກວ່າມີຝົນຕົກໃນໄລຍະ 2-3 ວັນທີ່ຜ່ານມານີ້ ບວກກັບວ່າກະແສໄຟຟ້າຕົກໃນໄລຍະນັ້ນ ຈຶ່ງເຮັດໃຫ້ການດູດນ້ຳຂຶ້ນມາຊົມໃຊ້ນີ້ພົບກັບບັນຫາ. ແຕ່ສິ່ງທີ່ສຳຄັນກໍຄືເພິ່ນພວມເລັ່ງໃນການແກ້ໄຂບັນຫາດັ່ງກ່າວນີ້. ເຖິງຢ່າງໃດກໍດີ ທ່ານຜູ້ຊົມ, ໃນໄລຍະນີ້ອາກາດຮ້ອນອົບເອົ້າ, ເຊື່ອແນ່ວ່າຫຼາຍຄອບຄົວ ຫຼາຍຄົນກໍໄດ້ມີການຊົມໃຊ້ນ້ຳນີ້ ເຫັນວ່ານັບມື້ນັບເພີ່ມຂຶ້ນ. ແຕ່ເຖິງຢ່າງໃດກໍດີເນາະ, ການຊົມໃຊ້ນ້ຳກໍຂໍໃຫ້ຊົມໃຊ້ຢ່າງປະຢັດ. ນອກຈາກຈະເປັນການປະຢັດເງິນໃນຖົງແລ້ວ, ການຊົມໃຊ້ນ້ຳໃນໄລຍະນີ້ກໍເຫັນວ່າຍັງບໍ່ທັນພຽງພໍກັບຄວາມຕ້ອງການເທື່ອສຳລັບນ້ຳປະປາ. ເຂດໃດທີ່ພົບກັບບັນຫານ້ຳປະປາບໍ່ມາ, ນ້ຳປະປາໄຫຼຄ່ອຍ, ອັນນີ້ທາງຄະນະອຳນວຍການຈາກທາງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເພິ່ນກໍໄດ້ໃຫ້ຂໍ້ມູນມາແລ້ວເນາະ ຕໍ່ກັບສາເຫດດັ່ງກ່າວນີ້. ທ່ານຜູ້ຊົມ, ນອກຈາກນີ້ຍັງມີເລື່ອງກ່ຽວກັບຜະລິດຕະພັນລາວເກືອບ 1,000 ລາຍການ ໃນອະນາຄົດອັນໃກ້ນີ້ ຄາດວ່າຈະສາມາດຊື້ຂາຍຜ່ານລະບົບເອເລັກໂທຣນິກໄດ້ແລ້ວ. ທ່ານຜູ້ຊົມ, ນັບຕັ້ງແຕ່ກາງປີ 2017 ເປັນຕົ້ນມາ, ເວັບໄຊທີ່ມີຊື່ວ່າ www.plaosme.com ທີ່ເປັນຂົວຕໍ່ລະຫວ່າງຜູ້ຜະລິດສິນຄ້າລາວ ແລະ ລູກຄ້າໃນທົ່ວໂລກ ໄດ້ມີການເປີດການນຳໃຊ້ບັນຈຸບັນດາສິນຄ້າທີ່ມີການລົງໂຄສະນາໃນຈຳນວນ 989 ລາຍການ. ໃນໄວໆນີ້ ສິນຄ້າຈະສາມາດຊື້ຂາຍຜ່ານລະບົບເອເລັກໂທຣນິກໄດ້. ໜຶ່ງໃນເຈັດນະໂຍບາຍໃນການພັດທະນາວິສາຫະກິດຂະໜາດນ້ອຍ ແລະ ກາງ ຫຼືວ່າ SME ນັບຕັ້ງແຕ່ປີ 2016 ເຖິງປີ 2021 ກໍຄືນະໂຍບາຍທີສີ່ ການສົ່ງເສີມການເຂົ້າເຖິງຕະຫຼາດ ແລະ ການຂະຫຍາຍຕະຫຼາດຂອງ SME ລັດຖະບານລາວໄດ້ມີການຈັດສັນງົບປະມານຈາກທຶນກູ້ຢືມດອກເບ້ຍຕ່ຳຈາກທະນາຄານພັດທະນາອາຊີ ຫຼືວ່າ ADB ເພື່ອນຳໃຊ້ເຂົ້າໃນກິດຈະກຳການສ້າງເວັບໄຊ www.plaosme.com ໃຫ້ເປັນບ່ອນເຊື່ອມຕໍ່ SME ກັບຜູ້ທີ່ຊື້ ທັງພາຍໃນ ແລະ ຕ່າງປະເທດໄດ້ໂດຍກົງເນາະ ໂດຍການຜ່ານລະບົບໃນການຊື້ຂາຍທາງເອເລັກໂທຣນິກ ເຊິ່ງນອນຢູ່ໃນແຜນງານທີ 3 ຂອງໂຄງການພັດທະນາພາກເອກະຊົນ ແລະ SME ໂດຍເວັບໄຊດັ່ງກ່າວນີ້ແມ່ນຈະເປັນເວັບໄຊປະເພດທຸລະກິດເຖິງທຸລະກິດ ຫຼືວ່າ B2B ທີ່ມີການຮວບຮວມຂໍ້ມູນກ່ຽວກັບຜະລິດຕະພັນຂອງວິສາຫະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຜູ້ຊື້ຈາກທັງພາຍໃນ ແລະ ສາກົນ ສາມາດສັ່ງຊື້ຜະລິດຕະພັນລາວທີ່ລົງໃນເວັບໄຊດັ່ງກ່າວນີ້ໄດ້ຢ່າງສະດວກສະບາຍ, ໂດຍເວັບໄຊດັ່ງກ່າວນີ້ຈະມີລະບົບການຊຳລະເງິນທີ່ເຊື່ອຖືໄດ້ອີກດ້ວຍ ເພື່ອຊ່ວຍໃຫ້ກັບ SME ສາມາດເຮັດທຸລະກິດຜ່ານທາງເອເລັກໂທຣນິກໄດ້. ກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ໃນນາມທີ່ເປັນຫົວໜ່ວຍຄຸ້ມຄອງໂຄງການດັ່ງກ່າວນີ້ ກໍໄດ້ມີການຊຸກຍູ້ ແລະ ໃຫ້ການສະໜັບສະໜູນພາກສ່ວນທີ່ກ່ຽວຂ້ອງ ກໍຄືກົມການນຳເຂົ້າ ແລະ ສົ່ງອອກ ເປັນເຈົ້າການໃນການສ້າງເວັບໄຊດັ່ງກ່າວນີ້ ແລະ ຕໍ່ມາທາງຄະນະນຳກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ມີການຕົກລົງມອບໂອນໃຫ້ກັບທາງກົມສົ່ງເສີມການຄ້າ ໃນການສືບຕໍ່ຈັດຕັ້ງຜັນຂະຫຍາຍວຽກງານສົ່ງເສີມການຄ້າ, ການເຂົ້າເຖິງຕະຫຼາດຂອງ SME ຜ່ານລະບົບຊື້ຂາຍທາງເອເລັກໂທຣນິກ. ເວັບໄຊທີ່ວ່າດັ່ງກ່າວນີ້ເນາະ ກໍຄືເວັບໄຊທີ່ມີຊື່ວ່າ www.plaosmecom ເນາະ ນີ້ເປັນຕົວອ່ານງ່າຍໆໂລດ ໃຫ້ທ່ານຜູ້ຊົມຈື່ງ່າຍໆເນາະ ໂດຍໄດ້ມີການເປີດນຳໃຊ້ໃນກາງເດືອນສິງຫາຂອງປີ 2017 ຈົນມາເຖິງປັດຈຸບັນນີ້ ມີ SME ໄດ້ເຂົ້າມາລົງທະບຽນແລ້ວທັງໝົດຈຳນວນ 273 ຫົວໜ່ວຍ, ໃນນັ້ນມີ 193 ຫົວໜ່ວຍແມ່ນໄດ້ມີການລົງໂຄສະນາຜະລິດຕະພັນຂອງຕົນ, ເຮັດໃຫ້ຜະລິດຕະພັນຂອງຕົນນັ້ນສາມາດສະແດງໃນເວັບໄຊກວ່າ 989 ລາຍການ. ເຖິງວ່າປັດຈຸບັນນີ້ເວັບໄຊຍັງບໍ່ທັນສາມາດເຮັດທຸລະກຳຜ່ານທາງເອເລັກໂທຣນິກໄດ້ຢ່າງແທ້ຈິງກໍຕາມ, ແຕ່ວ່າເວັບໄຊດັ່ງກ່າວນີ້ກໍຍັງໄດ້ສ້າງໜໍ່ແໜງທີ່ດີ ເຊິ່ງສະແດງອອກໃນຈຳນວນຄຳຖາມທີ່ສອບຖາມກ່ຽວກັບສິນຄ້າເຂົ້າມາຜ່ານຍັງເວັບໄຊດັ່ງກ່າວນີ້ຫຼາຍກວ່າ 132 ຄຳຖາມ. ໃນນັ້ນມີຜູ້ທີ່ເຂົ້າຊົມເວັບໄຊທັງພາຍໃນ ແລະ ຕ່າງປະເທດນີ້ຈຳນວນ 143,829 ຄັ້ງ, ມີຜູ້ທີ່ຊົມໃຊ້ຈາກພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວນີ້ຈຳນວນ 41.50%, ໄທຈຳນວນ 17.39%, ອາເມລິກາ 6.75%, ມາເລເຊຍ 5.13%, ຝຣັ່ງ 6.65% ແລະ ສາທາລະນະລັດເກົາຫຼີຈຳນວນ 2.83%, ສ່ວນສິງກະໂປແມ່ນຢູ່ທີ່ 2.24%, ບຣາຊິລ 1.98%, ອິນເດຍ 1.78% ແລະ ຈາກສາທາລະນະລັດປະຊາຊົນຈີນ 1.78%. ເພື່ອເຮັດໃຫ້ເວັບໄຊດັ່ງກ່າວນີ້ກາຍເປັນເວັບໄຊເອເລັກໂທຣນິກໃນຮູບແບບຕ່າງໆ ເຊັ່ນ ການໃຊ້ QR Code, Top Up, Swipping Card ທັງໃນຮູບແບບອອບລາຍ ແລະ ອອນລາຍ, ລວມທັງລະບົບການຮັກສາຄວາມປອດໄພ ເພື່ອປ້ອງກັນການລັກລອບຂໍ້ມູນບັນຊີຂອງຜູ້ທີ່ເປັນສະມາຊິກອີກດ້ວຍ. ຜູ້ພັດທະນາເວັບໄຊດັ່ງກ່າວນີ້ໄດ້ສະເໜີໃຫ້ເວັບໄຊທີ່ມີຊື່ວ່າ www.plaosme.com ນຳໃຊ້ລະບົບ Top Up Swipping Card ໃນຮູບແບບອອບລາຍ ແລະ ອອນລາຍ, ລວມທັງລະບົບການຮັກສາຄວາມປອດໄພ ເພື່ອປ້ອງກັນການລັກລອບຂໍ້ມູນບັນຊີຂອງຜູ້ທີ່ເປັນສະມາຊິກອີກດ້ວຍ. ຜູ້ພັດທະນາເວັບໄຊໄດ້ມີການສະເໜີໃຫ້ເວັບໄຊທີ່ມີຊື່ວ່າ www.playroundme.com ນຳໃຊ້ລະບົບ Playround Pay ທີ່ເປັນແອັບພລິເຄຊັນ ແລະ ຊຳລະເງິນດ້ວຍຮູບແບບ P2P ຫຼືວ່າ Peer to Peer ທີ່ສາມາດຊຳລະເງິນໄດ້ທັງໃນຮູບແບບອອບລາຍ ແລະ ອອນລາຍ, ໂດຍສະເພາະກໍແມ່ນສະແກນ QR Code ທີ່ຈະໃຊ້ໃຫ້ລັດຖະບານສ້າງແຫຼ່ງລາຍຮັບເພື່ອຈ່າຍດອກເບ້ຍເງິນກູ້ໃຫ້ແກ່ ADB. ພ້ອມກັນນັ້ນກໍຍັງເປັນຮູບແບບທີ່ຈະເກັບຄ່າທຳນຽມ SME ຕ່ຳທີ່ສຸດກໍວ່າໄດ້. ແຕ່ເຖິງຢ່າງໃດກໍດີ, ໃນກອງປະຊຸມດັ່ງກ່າວນີ້ກໍໄດ້ມີການຕົກລົງ ແລະ ກໍມີການຮັບຮອງເອົາຮູບແບບທີ່ເປັນຜູ້ພັດທະນາເວັບໄຊສະເໜີ, ເນື່ອງຈາກວ່າກົມສົ່ງເສີມການຄ້າໄດ້ຮ່ວມກັບທາງ ກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ໄດ້ມີການປະສານງານກັບພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະກໍແມ່ນທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາທະນາຄານທຸລະກິດ ແລະ ຂໍທິດທາງຈາກຄະນະນຳຂອງທາງກະຊວງອຸດສາຫະກຳ ແລະ ການຄ້າ. ນີ້ກໍຖືວ່າເປັນຂ່າວດີອີກອັນໜຶ່ງທີ່ໃນອະນາຄົດອັນໃກ້ນີ້ ບັນດາສິນຄ້າຂອງລາວເຮົາຈຳນວນເກືອບ 1000 ລາຍການ ຄາດວ່າຈະສາມາດໃນການນຳໃຊ້ການຊື້ການຂາຍຜ່ານລະບົບເອເລັກໂທນິກໄດ້. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະສຸດທ້າຍຂອງລາຍການ. ບາງສິ່ງທີ່ບໍ່ແມ່ນຄູ່ກັນ ອາດຈະຕ້ອງໄດ້ແຍກຈາກກັນ. ເປີດບັນຊີກັບ JDB ແລ້ວ ຢ່າລືມໂຫຼດແອັບ JDB Yes ພ້ອມເດີ້ ເພາະຈະໄດ້ໃຊ້ເປັນຄູ່ກັນ. JDB Yes ພຽງແຕ່ຄິດ ຊີວິດກໍເໜືອກວ່າ. ນຳໃຊ້ມື້ນີ້ ລຸ້ນຮັບ Toyota Aygo ຈາກ JDB. ພຽງສະສົມການນຳໃຊ້ JDB Yes ຫຼື Yes Pay 30 ລາຍການຂຶ້ນໄປກໍມີສິດລຸ້ນແລ້ວ. ມື້ນີ້ເຖິງທ້າຍປີ 2019. ຂໍ້ມູນເພີ່ມຕື່ມໂທທີ່ 1499. ທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄິງເລີຍນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ຊົມເຂົ້າສູ່ໄລຍະສຸດທ້າຍຂອງລາຍການ. ໄລຍະສຸດທ້າຍຂອງລາຍການນີ້ມີຄວາມຫ່ວງໃຍມາເຖິງທ່ານຜູ້ຊົມທາງບ້ານ, ໂດຍສະເພາະກໍແມ່ນທ່ານຜູ້ຊົມ ໄລຍະນີ້ອາກາດຍັງຄົງຮ້ອນອົບເອົ້າ, ສະນັ້ນການຢູ່ການກິນກໍຂໍໃຫ້ບັນດາທ່ານນັ້ນຈົ່ງລະມັດລະວັງ ກິນອາຫານປຸງສຸກໃໝ່ທຸກຄັ້ງ ເພື່ອເປັນການປ້ອງກັນພະຍາດທີ່ຈະຕາມມາກັບລະດູການ. ພະຍາດດັ່ງກ່າວນີ້ທີ່ມັກເກີດຂຶ້ນໃນລະດູຮ້ອນນັ້ນກໍຄືພະຍາດຖອກທ້ອງ ແລະ ອີກເລື່ອງໜຶ່ງນັ້ນກໍຄືການຊົມໃຊ້ກະແສໄຟຟ້າ ຫຼືວ່າການນຳໃຊ້ຟືນໄຟຕ່າງໆ ເຂົ້າໃນການປຸງແຕ່ງອາຫານຕ່າງໆ ຫຼືວ່າກິດຈະກຳຕ່າງໆ ກໍຂໍໃຫ້ທຸກທ່ານນັ້ນຈົ່ງໄດ້ໃຊ້ດ້ວຍຄວາມລະມັດລະວັງ ເພື່ອເປັນການປ້ອງກັນການເກີດອັກຄີໄພທີ່ອາດຈະເກີດຂຶ້ນແບບທີ່ບໍ່ຮູ້ໂຕ. ດ້ວຍຄວາມຫ່ວງໃຍຈາກທາງລາຍການຂອງພວກເຮົາ, ໝົດເວລາໃນລາຍການອາທິດນີ້ແຕ່ພຽງເທົ່ານີ້. ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ ພິທີກອນພ້ອມກັບທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ.